ເຕັ້ນຫຍາບໆ ພີ່ນ້ອງເບິ່ງດູ. ເອົາ ໃຊ້ກໍມືເປື້ອນລີ້ລ່ອນ ໄປຈັບຈົກກັນໃນຜ້າຫົ່ມ. ເສັດຮຽບຮ້ອຍ ໝານຄືເກົ່າເນາະ. ເຮັດບາດດຽວນີ້ໄດ້ຫຼາຍໂຕເລີຍເດ້ນີ້ ຫວັງ 2 ບາດ 2 ບາດນີ້ກໍສຳລັບເອົາແກງກິນກໍອີ່ມໜ້ອຍເລີຍ. ຄືວ່າດັງໄຟຖ້າແລ້ວ ໄດ້ຄ້າງໝໍ້ຖ້າເນາະ ສຳລັບຜົນງານມື້ນີ້ ຕຶກ 2 ບາດ. ໝານຄືເກົ່າພີ່ນ້ອງເອີຍ. ໂອ້ ໄດ້ການເລີຍເນາະ ໄດ້ການ ໄດ້ການ ໄດ້ການ. ໃຫຍ່ເລີຍພີ່ນ້ອງນີ້ ພໍດີປີກ ໂຕມັນໄດ້ຍາມນີ້ເພິ່ນ ຖືວ່າໃສ່ປີ້ງກໍປະມານຫ້າໂຕ 10 ພັນ ພີ່ນ້ອງເອີຍ ສຳລັບບ້ານເຮົາເນາະ. ແຕ່ກໍບ້ານອື່ນໆອາດຈະແພງກວ່າ ຫຼືວ່າຖືກກວ່າບໍ່ຮູ້ເດ້ພີ່ນ້ອງ ແຕ່ວ່າທາງນີ້ບໍ່ຄ່ອຍແພງນະ ເພາະວ່າມັນຫາງ່າຍ. ແມ່ນໆ ຫາງ່າຍດີແຖວນີ້ ອຸດົມສົມບູນພີ່ນ້ອງ ແຖວນີ້ຍັງອຸດົມສົມບູນຫຼາຍສິ່ງຫຼາຍຢ່າງ. ກຸ້ງຫອຍປູປາຖືວ່າຍັງມີຫຼວງມີຫຼາຍເນາະ ບ້ານເຮົານີ້. ໃຫຍ່ອາດລາດເລີຍ. ໂອ້ ໂຕນີ້ແຮງໃຫຍ່ຄັກພີ່ນ້ອງ ສ່ຳຝ່າມືເລີຍ ສ່ຳຝ່າມືສາມນິ້ວເລີຍ ແຕ່ວ່າສ່ຳຝ່າມືເດັກນ້ອຍ. ແນ່ ທຸກຄົນ ໝານຄັກ ໄດ້ເທິງຫອຍເທິງປາມື້ນີ້. ໂອ້ ຂໍຫຍັງພີ່ນ້ອງ ໂຕ ແຕ້ມທີສອງເລີຍເດ້. ສອງ ໝານຄັກ ໝານຄັກ ໝານຄັກ. ສີມືບໍ່ຫຼາຍ ທຳມະດາເດີພີ່ນ້ອງເດີ. ນີ້ບໍ່ແມ່ນປາຄັງນະທຸກຄົນ ປາຢູ່ໃນເດີ່ນໃນໜອງ ປາທຳມະຊາດພີ່ນ້ອງ. ໄປແລ້ວ ໄປແລ້ວພີ່ນ້ອງ ແດດໆ ໄປແລ້ວ. ສ່ຳໂປ້ງແຂນເລີຍ ໂຕລະໂລພີ່ນ້ອງນີ້ ສຸດຍອດ ສຸດຍອດໄປເລີຍ. ໝານຄັກ ໝານຄັກ ຕົ້ມເລີຍ ໝານຄືເກົ່າພີ່ນ້ອງ ໝານຄືເກົ່າ. ໃຫຍ່ເລີຍ ຫຼາດເລີຍນີ້ ສາມນິ້ວຄືກັນ ສາມນິ້ວເລີຍໂຕນີ້ເນາະ ສາມນິ້ວເລີຍ. ສີ່ໂຕ 20 ພັນໂລດເດ້ ກັບປີ້ງ ໄປຕະຫຼາດແກ້ງກອກນີ້ເນາະ. ຂາຍຊັ້ນ ເຮັດລະ ບໍ່ບີບໄວ້ ລັອກກ່ອນຊຽວ. ມາພີ່ນ້ອງ ມາມື້ນີ້ ມາຫຼາຍມື້ນີ້. ໂອ້ ຍັງດີແດດໆເດ້ນີ້ ດຽວພໍຂໍ້ໃຫຍ່ນະກໍໄດ້ຫອຍນຳພ້ອມພີ່ນ້ອງ. ພຸ້ນແລ້ວ ສົມຄວນ ໝານໆ. ໂອ້ ມາໃໝ່ນີ້ກໍຍັງໄດ້ຄືເກົ່າເດ້ນີ້. ໂຕນີ້ ໄດ້ຢູ່ ນີ້ພີ່ນ້ອງ ສົດໆເລີຍ ດິນແດວໆເລີຍ. ປີ້ງແຮມໆ ສົດນ້ຳແຊບ ປີ້ງແຮມໆ ສົດນ້ຳເພິ່ນວ່າ. ໃຜເຄີຍກິນເມນູນີ້ແດ່ພີ່ນ້ອງ? ແຕ່ຕອນນີ້ຍັງບໍ່ເຄີຍກິນຈັກເທື່ອເດ້ ປີ້ງແຮມໆ ສົດນ້ຳ. ມານາ ທຸກຄົນ ຕອນນີ້ກຳລັງ ວ່າສັນຍາກຳລັງເຊາະເກັບປາເນາະ ວ່າຊິເຮັດຈ້ຳພີ່ນ້ອງເອີຍນີ້. ຈ້ຳຫຼືກ້ອຍເວີຍ? ຈ້ຳ ຈ້ຳ ຈ້ຳເນາະ ໃສ່ໝົດແດງ ໃສ່ໝົດແດງ ກິນສົດໆເລີຍເພິ່ນວ່າມື້ນີ້ ປາກໍສົດ. ຫຼາຍອີ່ຫຼີ ບ່າວໂຕໄປຫາຕຶກນີ້ເນາະ. ໂດຍ ໂດຍ ຫາຕຶກໄກເຕີບບໍ່? ບໍ່ໄກປານໃດນີ້ ໃກ້ໆນີ້ນະ ແຕ່ວ່າມັນ ເອີ ເອັຟຊີທຸກຄົນ ມາກິນອັນຂັນປານຳກັນເນາະ. ໂດຍ ບໍ່ໄກແຕ່ໝານພີ່ນ້ອງເອີຍນີ້ ໝານຂະໜາດບັດນີ້. ປາກໍຈະດີດແດວໆຢູ່. ຫຼັງຈາກເຮັດກິນແລ້ວ ເຮົາກໍຊິໄດ້ໄປຫາຕຶກຕໍ່ເນາະ. ໂດຍ ໂດຍ ຕຶກພີ່ນ້ອງ ພໍໄດ້ກິນອັນ ໄວ້ກິນມື້ອື່ນອີກເນາະ ເອົາມາກິນຢູ່ເຮືອນເນາະ. ສຳລັບພີ່ນ້ອງນີ້ ຊອຍສົດໆເລີຍເນາະ ຄືວ່າຊອຍເທິງຫົວເຮືອເລີຍເດ້ນີ້. ເມນູຈ້ຳເນາະ ເມນູຈ້ຳພີ່ນ້ອງ ເມນູຈ້ຳ. ບາງຄົນກໍເຂົາເຈົ້າຊິບໍ່ກິນເດ້ ບາງຄົນກໍກິນດິບເນາະ ສ່ວນບາງຄົນກໍອາດຈະກິນສຸກມັນກໍມີ. ຕ້ອງຂໍໂທດ. ກືອກ່ອນຈະໄປຂັນມົດແດງ ເພາະວ່າຊິເຮັດໃຫ້ອັນເນື້ອຂອງປານີ້ ແຕ່ວ່າເຮົາເຮັດເມນູຈ້ຳ ມັນເປັນເມນູດິບແລ້ວເນາະ ເຮົາກໍຕໍ່ດ້ວຍເມນູປີ້ງ ເກືອເອົາລະລາຍເລີຍ ກິນສຸກພີ່ນ້ອງເອີຍ. ນີ້ບໍ່ເຂົ້າຊະ. ຫຼັງຈາກທີ່ເຮົາຈາມແລ້ວກໍຊິອອກມາປະມານນີ້ນະ ຄືສາມໂຕນີ້ເຮົາຊິຈາມເອົາ ຫຼືວ່າເຮົາຊິປີ້ງນະ ແຕ່ວ່າເຮົາຫຼິ້ນມັກສຽບໂຕເລີຍ ຄືປາ ພວກປາກົດ ແລ້ວກໍປາເສື່ອມ ຊີ້ນມັນຊິອ່ອນ ເວລາເຮົາປີ້ງນະ ມັນຊິຫັກ ມັນຊິເປື່ອຍ ວ່າຊັ້ນຊະທຸກຄົນ. ເພາະສະນັ້ນຕ້ອງສຽບນະ ແລ້ວປາຄໍ່ກໍເຮົາກໍຊິສຽບ ຍ່າງໃສ່ໄຟນີ້ເລີຍ. ວ້າວ ໂຕແຂງຈິງໆ. ໂອເຄ ໂອເຄ ນີ້ກໍບ່າວສັນຍາເພິ່ນເຮັດສຳເລັດແລ້ວພີ່ນ້ອງເອີຍ ມີແຕ່ຖ້າຊິມຢ່າງດຽວເນາະ. ໂມຖ່າຍກັບປັ້ນ ປາຄໍ່ໃຫຍ່ພີ່ນ້ອງ. ວ້າ ໂຕອັນລະໄດ້ສ່ຳແຂງເລີຍໂຕນີ້ ຄໍ່ໃຫຍ່ພີ່ນ້ອງ. ອັນລະແຂງເລີຍໂຕນີ້ ລະດັບໂລເນາະສຳລັບໂຕນີ້. ມາ ມາພີ່ນ້ອງມາ ກິນເຂົ້ານຳກັນພີ່ນ້ອງ ມີເທິງຈ້ຳແລ້ວກໍປີ້ງເນາະ. ອັນນີ້ສຳລັບມື້ນີ້ແມ່ນປີ້ງປາຄໍ່ໃຫຍ່ພີ່ນ້ອງ ສ່ວນປາເສື່ອມກັບປາກົດນີ້ຍັງແຕ່ຫົວ ຍັງແຕ່ຫົວພີ່ນ້ອງ. ແຕ່ວ່າປາໂຕນີ້ມັນຊິແຊບ ໃຫ້ຄິດໄດ້ເລີຍນະ ເນື້ອມັນຊິແຊບແລ້ວກໍຫວານດີສຳລັບປາເສື່ອມ ປາກົດເນາະ. ສ່ວນປາຄໍ່ຍັງຄືເກົ່າພີ່ນ້ອງ ປາຄໍ່ໃຫຍ່ເນາະ ໂຕໃຫຍ່ໄປກິນທີຫຼັງຫວາ ກິນລູກມັນກ່ອນຫວາ. ລົງນ້ຳຄືເກົ່າພີ່ນ້ອງ ຢາມເບັດຢາມມອງກ່ອນ. ເອົາເລີຍ ມາພີ່ນ້ອງມາກິນເຂົ້ານຳກັນພີ່ນ້ອງເອີຍ. ຕອນນີ້ອຸ່ນເຄື່ອງ ອຸ່ນເຄື່ອງກ່ອນເນາະ ສີປາຂາວພີ່ນ້ອງ ປາຂາວ ປາກຸ້ມ ປາຫົວແຂງເນາະ. ເອົາ ຕອນນີ້ກະການກິນເຂົ້າກິນນ້ຳກະເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຍັງແຕ່ຫົວກັບຫາງເນາະ ຕອນນີ້ຍັງແຕ່ກະດູກ ຕອນບໍ່ຫຼາຍຍັງກິນຢູ່ພີ່ນ້ອງເອີຍ. ຫິວເຂົ້າ ຫິວເຂົ້າແຮງ ເວລາກິນເຂົ້າແຊບເດ້ນີ້. ມາພີ່ນ້ອງມາ ມື້ນີ້ຈີ່ຫອຍຄືເກົ່າມື້ນີ້ເນາະ. ຈີ່ຫອຍພີ່ນ້ອງເອີຍ ໄປຫາປາກໍຍັງບໍ່ໄດ້ປາເນາະ. ຈີ່ຫອຍເຊີຣີພີ່ນ້ອງ ປັ້ນຕວດໆເລີຍ. ດຽວຈັກໜ້ອຍຊິພາທີມງານຂອງເຮົາກໍໄປຕຶກແຫອີກພີ່ນ້ອງ. ມາລຸ້ນນຳກັນວ່າມັນຊິໝານຫຼືບໍ່ໝານເນາະ ສຳລັບມື້ນີ້ເນາະ. ແຕ່ວ່າຕອນນີ້ກິນຮອງທ້ອງໄປກ່ອນພຸ້ນລະ. ຄັນວ່າມາກັບຂ້ອຍ ຂ້ອຍບໍ່ໃຫ້ອົດໄດ໋. ບໍ່ໃຫ້ອົດ ພານ ບໍ່ໃຫ້ອົດໄດ໋. ພານອັນ ພານຫຼາເດ້ນີ້. ເພື່ອໝານເດ້ພີ່ນ້ອງ ເພິ່ນນີ້ບໍ່ເສຍທ່ຽວເນາະ ສຳລັບ ເພາະວ່າໄດ້ມານະພີ່ນ້ອງ. ມີແຕ່ໄດ້ກິນຢ່າງດຽວເພິ່ນວ່າ.